ຕໍ່ໄປຈະເປັນເຄື່ອງມື Shape ຕົວນີ້ ຕົວຢ່າງເດີ ຂ້າພະເຈົ້າເຮັດອີກສະໄລໜຶ່ງ ໂອ້ ເປັນ blank. ໂອເຄ ເຄື່ອງມື Shape ຕົວນີ້ກໍຈະເປັນການ insert ຮູບຮ່າງໜ້າຕາຕ່າງໆມາເນາະ ຄືໂຕທີ່ເຄີຍສອນມາແລ້ວເນາະ ທ່ານອາດຈະເຂົ້າໃຈແລ້ວ. ຕົວຕໍ່ໄປກໍຈະເປັນ icon ບາດນີ້ນະເນາະ icon ນະ icon ຈະເປັນຮູບແບບລັກສະນະເປັນຮູບແຕ້ມ ຫຼືວ່າຮູບທີ່ວ່າເປັນ icon ມັນຈະມີຫຼາຍໆແບບຢູ່ນີ້. ຍົກຕົວຢ່າງວ່າເລື່ອງກ່ຽວກັບ home ເຮືອນຈັ່ງຊີ້ ອຸປະກອນຢູ່ໃນເຮືອນຈັ່ງຊີ້ ມັນກໍມີຫຼາຍໆແບບອອກມາເນາະ. ເຊິ່ງອັນ Microsoft ໂຕລ່າສຸດມັນຈະມີໄດ້ icon ນີ້ ຖ້າເປັນ Microsoft ລຸ້ນ 2010 ຫຼືວ່າ 2000 ເທົ່າໃດຫັ້ນ ມັນບໍ່ມີເນາະ ໂຕ icon ປຸ່ມນີ້ນະ. ສະນັ້ນຕ້ອງໃຊ້ໂຕ Microsoft PowerPoint ໂຕລ່າສຸດ ມັນຈຶ່ງມີໂຕ icon ນີ້ມາໃຊ້ເນາະ. ໂອເຄ ເຫັນບໍ່ ມັນມີຫຼາຍໆແບບນີ້ ກ່ຽວກັບເລື່ອງອາຫານເຄື່ອງດື່ມບໍ ຊີ້ກໍຕິກເຂົ້າໄປ ມັນກໍຈະເຮັດອອກມາເນາະ ນີ້ ຫຼາຍແບບອອກມາໃຊ້ນະ. ຜູ້ໃດທີ່ຢາກປະກອບການ present ນະ ກໍໃຊ້ໄດ້ນະ ເອົາ icon ພວກນີ້ມາຊ່ວຍໄດ້ເລີຍນະ. ສົມມຸດວ່າລອງໃຊ້ເອົາຕົ້ນໄມ້ຊະ insert ເຂົ້າມາເນາະ ເຫັນບໍ່ ມັນກໍຈະມາຢູ່ນີ້ ເຮົາສາມາດດຶງໃຫຍ່ໄດ້ ຫຼືວ່າທາສີໄດ້ເນາະ ເດ້. ໂອເຄເນາະ ອັນຕໍ່ໄປກໍຈະເປັນປຸ່ມ 3D ເນາະ 3D ຕົວນີ້ກໍຈະເປັນ from a file. ຍົກຕົວຢ່າງວ່າຖ້າຈະເອົາ ອັນນ່າ ເຮົາບໍ່ມີຮູບ 3D ເວີຍ ເຮົາບໍ່ມີຮູບ 3D ໃຫ້ມາເບິ່ງເວີຍ from online source. ໂອເຄ ຂ້າພະເຈົ້າລົງໄປໂຕ online source ນະ ຄືເຮົາຊອກຕົວຢ່າງຈາກອິນເຕີເນັດຫັ້ນນະ ເພາະວ່າຂ້າພະເຈົ້າບໍ່ມີຢູ່ໃນຄອມພິວເຕີນີ້ ເຮົາກໍຕ້ອງຊອກຢູ່ອິນເຕີເນັດ. ໂອເຄ ເຫັນແລ້ວເນາະ ມັນຈະບອກວ່າເປັນ 3D 3D ຂອງເຮົາກໍຈະມີຫຍັງກໍແລ້ວແຕ່ທີ່ທ່ານຢາກ search ເອົາ ຕ້ອງຄີຊະນີ້ເນາະ. ປັດຈຸບັນມັນຈະມີສ່ຳນີ້ ເຫັນບໍ່? ສົມມຸດວ່າຂ້າພະເຈົ້າ search ຄຳວ່າ home ເອົາ home ອີກຄືເກົ່າເນາະ ມັນງ່າຍດີເດ້. search ເບິ່ງວ່າ ລອງ search ເບິ່ງວ່າທ່ານຈະມີຫຍັງ ເຫັນບໍ່? ມັນຈະອອກມາລະວ່າ ໂອເຄ ມັກເຮືອນແບບນີ້ insert ເຂົ້າໄປ ເບິ່ງເດີ ມັນຈະ insert ຮູບ 3D ແບບໃດ ກໍຄືຮູບພາບທີ່ວ່າ ຮູບແຕ້ມທີ່ສົມຈິງ ທີ່ວ່າມີທິດທາງ ຄືແບບ 3D ຫັ້ນນະ. ນີ້ ອັນນີ້ກໍມາປະກອບສະໄລໄດ້ຄືກັນນີ້ ນີ້ເຫັນບໍ່? ຕົ້ນໄມ້ຊະນີ້ ເຮືອນຊະນີ້ບໍເນາະ.